ຄົນທີ່ມີພະລັງຄືຄົນທີ່ຮັ່ງມີ. Energy is wealth. ມື້ນີ້ຄູເຊັງຊິມາແບ່ງປັນກ່ຽວກັນກັບການສ້າງພະລັງງານທີ່ດີ ເພື່ອສ້າງຄວາມຮັ່ງມີໃຫ້ແກ່ຊີວິດຂອງພວກເຮົາ. ພວກທ່ານຮູ້ບໍ່? ຄົນທີ່ປະສົບຜົນສຳເລັດ ແລະ ຄົນທີ່ມັ່ງຄັ່ງຮັ່ງມີນັ້ນ ເຂົາເຈົ້າຈະມີພະລັງງານສູງ ຫຼື ພາສາອັງກິດເອີ້ນວ່າ high energy ແລະ ເຂົາເຈົ້າຈະມີການສັ່ນສະເທືອນສູງ ພາສາອັງກິດເອີ້ນວ່າ high vibration ນັ້ນເອງ. ແນ່ນອນ, ຄົນທີ່ມີພະລັງງານສູງນັ້ນ ເຂົາເຈົ້າຈະຮັກສາຫົວໃຈໃນແດນບວກໄດ້ສະເໝີ. ສ່ວນຄົນທີ່ມີພະລັງງານຕ່ຳ ຫຼືວ່າ low energy ຫຼືວ່າ low vibration ການສັ່ນສະເທືອນຕ່ຳນັ້ນ ເຂົາເຈົ້າຈະມີຫົວໃຈໃນແດນລົບ. ຍົກຕົວຢ່າງ, ຄົນທີ່ມີຫົວໃຈໃນແດນລົບນັ້ນ ເຂົາເຈົ້າຊິມີສາມຄຸນລັກສະນະພື້ນຖານ. ອັນທີໜຶ່ງກໍຄືບໍ່ຮູ້ຈັກພໍພຽງ, ໝາຍຄວາມວ່າມີຄວາມໂລບ, ຢາກໄດ້ສິ່ງນີ້ມາແລ້ວບໍ່ເຄີຍຂອບໃຈ, ຢາກໄດ້ສິ່ງໜ້າໄປເລື້ອຍໆ. ທັງໆທີ່ເຂົາເຈົ້າມີລົດຈັກຂີ່ຢູ່, ເຂົາເຈົ້າບໍ່ເຄີຍຂອບໃຈລົດຈັກ, ຢາກໄດ້ລົດໃຫຍ່ໄປເລື້ອຍໆ. ສອງ ຈະມີຄວາມອິດສາລິດສະຫຍາ, ເຂົາເຈົ້າຈະມັກປຽບທຽບ, ປຽບທຽບວ່າເປັນຫຍັງຂ້ອຍຄືບໍ່ໄດ້ດີເທົ່າກັນກັບຄົນອື່ນ, ແລ້ວເຂົາເຈົ້າຈະມີຄວາມທຸກຕະຫຼອດເວລາ. ແລະ ສາມ ກໍຄືເປັນຄົນທີ່ມີອີໂກ້ສູງ, ເປັນຄົນທີ່ມີຄວາມຍິ່ງທະນົງຕົນ, ເອົາຄວາມຄິດຂອງຕົວເອງເປັນໃຫຍ່, ບໍ່ເປີດຮັບຟັງຄຳຄິດເຫັນຂອງຜູ້ອື່ນ. ການທີ່ມີອີໂກ້ຈະເຮັດໃຫ້ຕົວເອງເປັນຄົນທີ່ເຫັນແກ່ຕົວນຳ. ຖ້າບໍ່ໄດ້ຜົນປະໂຫຍດ, ຂ້ອຍບໍ່ເຮັດເພື່ອຄົນອື່ນ. ຄົນພວກນີ້ຈະເປັນຄົນທີ່ຢູ່ໃນແດນລົບນັ້ນເອງ ແລະ ໃນສຸດທ້າຍ ເຖິງວ່າຈະປະສົບຜົນສຳເລັດໃນໄລຍະໃດໄລຍະໜຶ່ງ, ແຕ່ວ່າຖ້າຄິດເປັນໄລຍະເວລາ 20 ຫາ 30 ປີ, ສຸດທ້າຍຕົນເອງກໍຈະລົ້ມເຫຼວໃນຊີວິດນັ້ນເອງ. ກົງກັນຂ້າມ, ຄົນທີ່ມີພະລັງງານສູງ ແລະ ຄົນທີ່ປະສົບຜົນສຳເລັດນັ້ນ ເຂົາເຈົ້າຈະມີສາມຢ່າງພື້ນຖານ. ອັນທີໜຶ່ງກໍຄື ສຳນຶກບຸນຄຸນ ແລະ ຂອບໃຈຕະຫຼອດເວລາ. ສິ່ງທີ່ເຂົາເຈົ້າໄດ້ມາ, ເຂົາເຈົ້າຈະຮູ້ສຶກ appreciate ຮູ້ສຶກພູມໃຈໃນສິ່ງທີ່ເຂົາເຈົ້າມີຢູ່ ແລະ ຈະຂອບໃຈສຳນຶກບຸນຄຸນຕະຫຼອດເວລາ. ອັນທີສອງ ເຂົາເຈົ້າຈະເປັນຄົນທີ່ນອບນ້ອມຖ່ອມຕົວ, ຍິ່ງສູງເທົ່າໃດຍິ່ງຕ້ອງນອບນ້ອມຖ່ອມຕົວ, ຍິ່ງສູງເທົ່າໃດຈະຕ້ອງຍິ່ງຮຽນຮູ້ຈາກຄົນອື່ນ ແລະ ເຂົາເຈົ້າຈະເປັນຄົນທີ່ຮັກໃນການພັດທະນາຕົນເອງ, ຮຽນຮູ້ຢ່າງບໍ່ຢຸດຢັ້ງ, ຍ້ອນວ່າລາຍໄດ້ເທົ່າກັບຄວາມສາມາດນັ້ນເອງ. ແລະ ອັນສຸດທ້າຍ, ອັນທີສາມ ນັ້ນກໍຄື ເຂົາເຈົ້າຈະມີຫົວໃຈທີ່ບໍລິສຸດ. ຫົວໃຈທີ່ບໍລິສຸດກໍຄືມີຈິດວິນຍານທີ່ສູງສົ່ງ, ກໍຄືເວລາໃດເຂົາເຈົ້າກໍຈະເຮັດເພື່ອຄົນອື່ນ, ຄິດເພື່ອຄົນອື່ນ ແລະ ຊ່ວຍເຫຼືອຄົນອື່ນ, ຍ້ອນເຂົາເຈົ້າເຂົ້າໃຈວ່າການຊ່ວຍເຫຼືອໃຫ້ຄົນອື່ນປະສົບຜົນສຳເລັດນັ້ນ, ຄວາມສຳເລັດຂອງຄົນອື່ນນັ້ນຈະກັບຄືນມາເປັນຄວາມສຳເລັດຂອງຕົນນັ້ນເອງ. ເພາະສະນັ້ນ ຄູເຊັງແນະນຳໃຫ້ທຸກໆຄົນສ້າງພະລັງງານສູງ ໂດຍການເປັນຄົນທີ່ນອບນ້ອມຖ່ອມຕົວ, ເປັນຄົນທີ່ຮຽນຮູ້ຕະຫຼອດເວລາ ແລະ ເປັນຄົນທີ່ຄິດເພື່ອຄົນອື່ນ, ເຮັດເພື່ອຄົນອື່ນ ແລະ ຊ່ອຍເຫຼືອຄົນອື່ນນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຕົນເອງແບບບໍ່ຢຸດຢັ້ງ. ຂໍຂອບໃຈ. ລາວສ້າງຝັນ, ສ້າງຄົນ, ສ້າງປະເທດ. ພວກເຮົາມີວິໄສທັດ ຢາກຈະປ່ຽນແປງ ແລະ ພັດທະນາຜູ້ຄົນໃຫ້ມີຊີວິດການເປັນຢູ່ທີ່ດີຂຶ້ນ. ພວກເຮົາມີຫຼັກສູດຝຶກອົບຮົມຫຼາກຫຼາຍ, ບໍ່ວ່າຈະເປັນອິຄິໄກ, ສ້າງແຮງຈູງໃຈ, ປຸກພະລັງໃຫ້ພະນັກງານໃນອົງກອນຕັ້ງໃຈເຮັດວຽກ, ຫຼັກສູດໂອໂມເຕນາຊິ, ການບໍລິການແບບຈິດວິນຍານຍີ່ປຸ່ນ, ເຮັດໃຫ້ລູກຄ້າຮັກ, ລູກຄ້າຫຼົງໄຫຼ, ຫຼັກສູດ Leadership Mindset, Championship Mindset, ແນວຄວາມຄິດຂອງຜູ້ນຳທີ່ມີໄຊຊະນະ ແລະ ຫຼາຍໆຫຼັກສູດ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃນການພັດທະນາອົງກອນ ເປັນການລົງທຶນທີ່ຄຸ້ມຄ່າທີ່ສຸດ. ຂໍຂອບໃຈ.